ະບາຍດີພີ່ນ້ອງທີ່ຮັກຂອງພະເຈົ້າທຸກໆທ່ານ. ຍິນດີຕ້ອນຮັບເຂົ້າສູ່ລາຍການພາສາຊາວບ້ານ, ເຊິ່ງເປັນລາຍການທີ່ບອກເລົ່າຂ່າວດີ. ພີ່ນ້ອງທີ່ຮັກຂອງພະເຈົ້າ, ມື້ນີ້ກໍແມ່ນວັນເສົາ ວັນທີ 11 ເດືອນຕຸລາເນາະ, ເດືອນ 10 ປີ 2025. ອາກາດຢູ່ທາງນອດຄາໂຣໄລນາໃນສຳລັບມື້ນີ້ກະແມ່ນເຢັນ ແລະກະສີຄຶ້ມໆ ແລະກະເຢັນ, ເຢັນກວ່າເກົ່າເນາະ. ຄຳຊິເວົ້າບ້ານເຮົາກະແມ່ນຖືວ່າໜາວ ວ່າຈັ່ງຊັ້ນຊະ. ແຕ່ວ່າທາງພີ່ນ້ອງພວກເຮົາເດ ເປັນແນວໃດ? ຢ່າລືມສົ່ງຂ່າວຄາວເນາະ ໃຫ້ທາງລາຍການພາສາຊາວບ້ານພວກເຮົາໄດ້ມີໂອກາດໄດ້ຮູ້ຂ່າວຄາວນຳພີ່ນ້ອງພວກເຮົາດ້ວຍ. ແລະກະຂ້າພະເຈົ້າເອງກໍຢາກສະແດງຄວາມຂອບໃຈນຳພີ່ນ້ອງທີ່ໄດ້ສົ່ງຂ່າວມາທາງແຖວວຽງຈັນ, ທ່າແຂກ, ສະຫວັນນະເຂດ, ສາລະວັນ ແລະກະອັດຕະປື ໄດ້ສົ່ງຂ່າວສະພາບດິນຟ້າອາກາດວ່າເປັນແນວໃດ, ສະພາບທາງບ້ານເຮົາຫຍັງຕ່າງໆເນາະ ໄດ້ສົ່ງຂ່າວມາຫາ. ນີ້ກໍຂອບຄຸນສັນເສີນພະເຈົ້າ, ຂອບໃຈນຳພີ່ນ້ອງຫຼາຍໆ. ໃນສຳລັບຕອນເຊົ້າມື້ນີ້ ຂ້າພະເຈົ້າເອງກໍຢາກຖືໂອກາດນີ້ ກ່າວເລົ້າໂລມເນາະ, ຂໍໃຫ້ພະເຈົ້າໄດ້ເລົ້າໂລມຊີວິດຈິດໃຈຂອງພີ່ນ້ອງ ແລະ ຄອບຄົວຂອງນາງແສງຕາວັນ. ເພາະວ່າແສງຕາວັນນີ້ເພິ່ນກະໄດ້ເປັນຜູ້ທີ່ເປັນຄົນຂັ້ນກາງ ວ່າຈັ່ງຊັ້ນຊະເນາະ, ເວົ້າພາສາລາວ ແລະ ພາສາອັງກິດເກັ່ງຫຼາຍ ທັງສອງພາສາເລີຍ ແລະກະຮັກພະເຈົ້າຫຼາຍ. ເພິ່ນຮັກພະເຈົ້າຫຼາຍ ແລະກະຮັບໃຊ້ພາລະກິດພະເຈົ້າຕະຫຼອດ. ແລະ ໃນປີນີ້ເນາະ, ໃນເດືອນ 7 ຂອງປີນີ້ ເພິ່ນມີໂອກາດໄດ້ຮັບໃຊ້ຢູ່ທີ່ສະຫະພັນຄຣິສຕະຈັກລາວ, ເຫັນວ່າໄດ້ດີຫຼາຍ, ເປັນແບບຢ່າງທີ່ດີ. ກະຊີວິດຂອງເພິ່ນກະນຳແສງສະຫວ່າງໃຫ້ຫຼາຍໆຄົນໄດ້ມີໂອກາດໄດ້ເຫັນຄຳພະຍານທີ່ດີ. ແຕ່ກໍໜ້າເສຍດາຍທີ່ເພິ່ນໄດ້ຈາກພວກເຮົາໄປຢ່າງກະທັນຫັນເນາະ ແລະກໍໄປຢູ່ໃນອ້ອມກອດຂອງອົງພະຜູ້ເປັນເຈົ້າ. ສຳລັບຄວາມເຊື່ອຂອງຄຣິສຕຽນແລ້ວ ພວກເຮົາກໍມີຄວາມໝັ້ນໃຈວ່າຈະໄດ້ພົບກັນອີກ. ອັນນັ້ນແມ່ນການຢັ້ງຢືນທີ່ພະເຈົ້າໄດ້ຢັ້ງຢືນເຮົາ ວ່າຈັ່ງຊັ້ນຊະ. ຜູ້ທີ່ເຊື່ອວາງໃຈໃນພະອົງນັ້ນແມ່ນຮຽບຮ້ອຍເລີຍ, ແມ່ນໝັ້ນໃຈໄດ້ ວ່າຈັ່ງຊັ້ນຊະ, ບໍ່ຕ້ອງມີການສົງໄສອັນໃດ ກ່ຽວກັບທີ່ວ່າຈະໄດ້ໄປຢູ່ນຳພະອົງ. ອັນນີ້ພວກເຮົາກໍມີຄວາມໝັ້ນໃຈຢ່າງນັ້ນແທ້. ແຕ່ກໍໜ້າຄຶດຮອດ ແລະກໍໜ້າເສຍດາຍທີ່ເພິ່ນໄດ້ຈາກພວກເຮົາໄປໄວໂພດ ວ່າຈັ່ງຊັ້ນຊະເນາະ. ແຕ່ແນວໃດກໍຕາມ ພະເຈົ້າຊົງຮູ້ຈັກກ່ຽວກັບເລື່ອງນີ້. ຈັ່ງຊັ້ນຂໍສະແດງຄວາມຂອບອົກຂອບໃຈໃນຊີວິດຂອງນາງ ແລະກະທາງຄອບຄົວຂອງນາງ. ເພິ່ນເອງກໍແມ່ນລູກຂອງທ່ານອາຈານບົວລາ ເປັນຜູ້ຮັບໃຊ້ພະເຈົ້າຢູ່ທີ່ລັດມິນນີໂຊຕາເນາະ. ພີ່ນ້ອງຫຼາຍຄົນກໍຍັງຕົກສະເຫງົ້ຢູ່ເນາະ, ຍັງຕົກຕະລຶງຢູ່ວ່າ ໂອ້ ຍັງຄິດບໍ່ອອກ ວ່າຈັ່ງຊັ້ນຊະເນາະ. ແຕ່ຢ່າງໃດກໍຕາມ ເຫດການທີ່ເກີດຂຶ້ນ ຍ້ອນຄືແນວນັ້ນ ບາດນີ້ ຍ້ອນວ່າໄດ້ເຫັນໃນສະພາບການອັນນີ້ແລ້ວ ຂ້າພະເຈົ້າເອງຈຶ່ງເປັນຫ່ວງພີ່ນ້ອງລູກຫຼານເນາະ ໝູ່ຄູ່ທັງຫຼາຍທີ່ຍັງບໍ່ທັນໄດ້ເຊື່ອໃນອົງພະຜູ້ເປັນເຈົ້ານະ. ເພາະວ່າຜ່ານມານີ້ພວກເຮົາໄດ້ງົມງາຍນຳສິ່ງອື່ນຫຼາຍໂພດ ແລ້ວວິນຍານຮ້າຍກໍໄດ້ປິດຫູບັງຕາເຮົາບໍ່ໃຫ້ຮູ້ຄວາມຈິງອັນນີ້ເນາະ. ແລະກະທັງໆທີ່ພະເຈົ້າໄດ້ເປີດໂອກາດໃນຫຼາຍຊ່ອງທາງ ຢາກໃຫ້ເຮົາໄດ້ຮູ້ຈັກກັບພະອົງນະ. ສ່ຳບໍ່ພໍ ຈົນຂ້າພະເຈົ້າເອງກໍຈົນໄດ້ຈາກບ້ານເກີດເມືອງນອນ ຈຶ່ງໄດ້ຮູ້ຈັກກັບພະເຈົ້າ. ພະເຈົ້າຊອກທຸກວິທີທາງໃດເພື່ອເຮົາຈະໄດ້ຮູ້ຈັກກັບພະອົງ. ອັນນີ້ກໍຢາກຊັກຊວນພີ່ນ້ອງລູກຫຼານເນາະ ບໍ່ຢາກໃຫ້ລັງເລ ເພາະວ່າເຮົາບໍ່ຮູ້ຈັກວ່າ ມື້ສຸດທ້າຍຂອງເຮົາຢູ່ໃນໂລກນີ້ຫັ້ນ ມັນຈະມາເຖິງເມື່ອໃດ. ໃນເມື່ອຈາກໂລກນີ້ໄປແລ້ວ ຖ້າຫາກວ່າປັດສະຈາກພະເຈົ້າອົງຊົງພະຊົນຢູ່, ຖ້າຫາກວ່າບໍ່ມີອົງພະເຢຊູຄຣິດຢູ່ໃນຊີວິດຈິດໃຈ, ບໍ່ມີອົງພະຜູ້ໄຖ່ຢູ່ໃນຊີວິດຈິດໃຈ, ແມ່ນຈະໄດ້ຖືກແຍກຫ່າງອອກຈາກພະອົງຢ່າງເປັນນິດເດ້, ຈະໄດ້ຜິດຫວັງຢ່າງເປັນນິດ ແລະ ບໍ່ມີໂອກາດອີກຄັ້ງທີສອງ, ເພາະວ່າພະເຈົ້າໄດ້ໃຫ້ເຮົາມີໂອກາດຢູ່ໃນໂລກນີ້. ຍ້ອນຄືແນວນັ້ນ ພະເຈົ້າເອງຈຶ່ງໄດ້ສະເດັດມາຮ່ວມຊາດມະນຸດ ເພື່ອໄຖ່ເອົາມະນຸດໃຫ້ຄືນຫາ. ໂອເຄ ຢາກຊັກຊວນອວນຕ້ານເນາະ ພີ່ນ້ອງລູກຫຼານທັງຫຼາຍ ແລະກະໝູ່ເພື່ອນແຕ່ລະຄົນ ກໍມີໂອກາດໄດ້ມາແວ່ ມາເຫັນ ມາໄດ້ຍິນ ແລະກະຢູ່ນຳກັນ ວ່າຈັ່ງຊັ້ນຊະ. ຢາກຊັກຊວນອວນຕ້ານວ່າ ຈົ່ງພິຈາລະນາ ແລະກໍຢາກໃຫ້ເຊື່ອໃນອົງພະເຢຊູຄຣິດນີ້ ເພາະວ່າແມ່ນພະອົງຜູ້ດຽວເທົ່ານັ້ນທີ່ເປັນອົງພະຜູ້ໄຖ່ ພະຜູ້ໂຜດມະນຸດສະໂລກ. ເອເມນເນາະ. ໂອເຄ ແລະກະຢ່າລືມ ເຖິງແມ່ນວ່າພວກເຮົາຈະມີຄວາມເສົ້າອາໄລ ແລະກະຄຶດຮອດນາງເນາະ, ເພິ່ນເປັນຜູ້ຈົບຜູ້ດີຫຼາຍ, ເປັນຜູ້ງາມ ແລະກະທາງດ້ານຈິດໃຈ ແລະກະເປັນພີ່ນ້ອງເຖົ້າແກ່ພວມແຍງ ວ່າຈັ່ງຊັ້ນຊະເນາະ. ແຕ່ເພິ່ນໄດ້ຈາກໄປແລ້ວ ແລະກະໄປຢູ່ນຳອົງພະຜູ້ເປັນເຈົ້າແລ້ວ. ກະເພິ່ນກັບພໍ່ເພິ່ນກະ ພົບກັນແລ້ວຢູ່ຟ້າສະຫວັນພຸ້ນ. ດຽວນີ້ກໍຍັງເຫຼືອແຕ່ຮ່າງກາຍເທົ່ານັ້ນ ແຕ່ວ່າເພິ່ນເອງແມ່ນຢູ່ກັບພະເຈົ້າແລ້ວ. ອັນນັ້ນແມ່ນຄວາມເຊື່ອ ແມ່ນຄວາມຫວັງຂອງພວກເຮົາເນາະ. ແລ້ວພີ່ນ້ອງບໍ່ຈຳເປັນວ່າຂໍໃຫ້ດວງວິນຍານເຈົ້າໄປຫັ້ນໄປນີ້ ດຽວນີ້ເພິ່ນໄປເປັນເທວະດອກເທວະດາ ເປັນນັ້ນເປັນນີ້ແລ້ວ ຫຍັງຕ່າງໆ. ອັນນີ້ແມ່ນຄວາມຄິດທີ່ເຮົາເວົ້າໃຫ້ກຳລັງໃຈກັນຊື່ໆ ແຕ່ອັນທີ່ຖືກຕ້ອງແທ້ໆນະ ເພິ່ນກໍຍັງເປັນເພິ່ນເອງ ແລ້ວກໍຢູ່ໃນອ້ອມກອດຂອງອົງພະຜູ້ເປັນເຈົ້າແລ້ວ. ໂອເຄ ແລະ ໃນໂອກາດດຽວກັນນີ້ກໍຢາກຖາມສະບາຍດີເນາະ ພີ່ນ້ອງລູກຫຼານຢູ່ທັງແຖວສະຫວັນນະເຂດ ທັງແຖວນາແກ ຄຳປາສົງເນາະ ຫຼານໃພ້ຮັກພະເຈົ້າຫຼາຍ ເພິ່ນນີ້ກໍໄດ້. ສ່ຳບໍ່ພໍເພິ່ນຍັງແນະນຳໃຫ້ຂ້າພະເຈົ້າໄດ້ຮູ້ຈັກ ແລະ ກໍມີເພື່ອນທີ່ເປັນອະດີດຫຼັກເຈັດດ້ວຍກັນວ່າຊັ້ນ ທ່ານອາຈານຍືນກັບພັນລະຍາເພິ່ນເນາະ ຄຳໄພວັນວ່າຊັ້ນ ເພິ່ນຕິດຕາມເປັນປະຈຳເດ້ ຄຳໄພວັນນີ້ກໍໄດ້ ແລະ ກໍພະເຈົ້າອວຍພອນ ແລ້ວກໍເພິ່ນຖາມວ່າຮູ້ຈັກບໍ່ ຍັງຈື່ບໍ່? ໂອ້ ຈື່ລະບໍ່ ຈື່ລະບໍ່? ເພິ່ນເປັນຄົນດີຫຼາຍ ຄອບຄົວນີ້ເພິ່ນເປັນຄົນດີ ໂດຍສະເພາະກໍແມ່ນອາຈານຍືນເນາະ ເຊິ່ງພັນລະຍາເພິ່ນ ຂ້າພະເຈົ້າເອງກໍຫາກໍຮູ້ຈັກໄດ້ວ່າພວກເພິ່ນເປັນສາມີພັນລະຍາ ແຕ່ວ່າຂອບຄຸນສັນເສີນພະເຈົ້າ ສືບຕໍ່ຮັບໃຊ້ເດີເນາະ ອາຈານຍືນເນາະ. ໂອເຄ ແລ້ວກະແນວໃດກໍຢ່າ ກະໃນເມື່ອຮູ້ຂ່າວແນວນີ້ກະເຮັດໃຫ້ພວກເຮົາຄິດຮອດອະດີດເນາະ ເຊິ່ງເຄີຍສຶກສາຮ່ຳຮຽນນຳກັນຢູ່ທີ່ສ້າງຄູຫຼັກເຈັດ. ໂອເຄ ເອົາ ບາດນີ້ພວກເຮົາຊິກ້າວເຂົ້າສູ່ຢູ່ໃນບົດຮຽນພວກເຮົາໜູນໃຈ ເຊິ່ງບົດຮຽນທີ່ພວກເຮົານຳມາໃຊ້ກັນໜູນໃຈກັນນັ້ນ ນັ້ນກໍຄື ລິດອຳນາດຂອງພະເຈົ້າຊົງມີຢູ່ໃນຄວາມອ່ອນແອຂອງທ່ານ. ມີຫຼາຍຄົນເນາະ ລາງເທື່ອເຮົາອາດຈະແບບຖານະເຮົາບໍ່ຄືຜູ້ອື່ນບໍ ຫຍັງຕ່າງໆ ຫຼືວ່າເຮົາບໍ່ໄດ້ຮຽນຮູ້ສູງ ເຮົາຢູ່ທາງບ້ານນອກບ້ານນາ ລາງຄົນຮັບເຊື່ອພະເຈົ້າແລ້ວກໍຈັກຊິຮັບໃຊ້ແນວໃດ ເພາະວ່າເຮົາມີຖານະບໍ່ຄືເຂົາ. ບໍ່ກ່ຽວເດີເລື່ອງນັ້ນເດີ. ຖ້າຫາກວ່າເຮົາເອງຫາກຍອມຮັບຮູ້ວ່າເຮົາຄົນຢູ່ໃນຖານະນັ້ນຢ່າງແທ້ຈິງຫັ້ນນະ ເປັນຄົນທີ່ອ່ອນນ້ອມຖ່ອມໃຈລົງວ່າ ໂອ້ ຂ້ານ້ອຍນີ້ ພະເຈົ້າເອີຍ ຄວາມຮູ້ຄວາມຫຼັກກໍບໍ່ມີ ຈັ່ງຊັ້ນຈັ່ງຊີ້ຫັ້ນນະ ລິດອຳນາດຂອງພະເຈົ້າຈະສາມາດໃຊ້ຄວາມອ່ອນແອຂອງທ່ານໃຫ້ເກີດຜົນ ໃຫ້ສຳເລັດຕາມພະປະສົງ ຕາມນ້ຳພະໄທພະເຈົ້າໄດ້. ຈັ່ງຊັ້ນຢ່າລືມເດີພີ່ນ້ອງ ຂ້າພະເຈົ້າຢາກໜູນໃຈພີ່ນ້ອງ ຈົ່ງຮັບຮູ້ຄວາມຈິງອັນນີ້ເນາະ. ໂອເຄ ເພາະວ່າລາງເທື່ອຢ້ານພີ່ນ້ອງອາດຈະແບບລືມໄປບໍ ແລ້ວກະບໍ່ຢາກຮັບໃຊ້ບໍ ຢາກຫາທາງຫຼີກ ຈັກໜ່ອຍພວກເຮົາຊິໄດ້ບັນລະຍາຍສູ່ກັນຟັງ. ແຕ່ວ່າໃນເບື້ອງຕົ້ນນີ້ກໍຢາກໃຫ້ພີ່ນ້ອງໄດ້ຟັງອີກເພງໜຶ່ງ ເຊິ່ງພີ່ນ້ອງພາກັນຮ້ອງຖວາຍແດ່ອົງພະຜູ້ເປັນເຈົ້າ ພີ່ນ້ອງໃນໂບດໃນຄຣິສຕະຈັກ. ຕອນນັ້ນລະແມ່ນທາງສາດສະດາຈານ ທ່ານດັອກເຕີ ອາຈານຄຳແດງເນາະ ເພິ່ນມາຢ້ຽມ ແລະ ພີ່ນ້ອງກໍມີໂອກາດໄດ້ຕ້ອນຮັບເພິ່ນ ແລະ ກໍດີໃຈຫຼາຍ. ແລະ ເພງນີ້ຂ້າພະເຈົ້າຄິດວ່າເປັນສິ່ງທີ່ເໝາະສົມຫຼາຍທີ່ພີ່ນ້ອງສົມຄວນຟັງກັນ ເຊື່ອ ແລະ ຟັງຄວາມ ເພິ່ນວ່າ ຟັງຄັກໃນທີ່ນີ້ເນາະ believe ຫຼື trust and obey ເພິ່ນວ່າ ຟັງຄວາມ ໃຫ້ຟັງຄວາມພະເຈົ້າ ບໍ່ແມ່ນຟັງຄວາມເຮົາເດ້. ເພາະວ່າໃນເມື່ອເຮົາເຊື່ອໃນອົງພະເຢຊູຄຣິດແລ້ວນະ ຊີວິດທີ່ເຮົາຍັງເຫຼືອຢູ່ນີ້ ແລະ ແມ່ນຊີວິດຂອງພະອົງ. ຈັ່ງຊັ້ນເຮົາຕ້ອງສຶກສາພະທຳພະເຈົ້າ ສາມັກຄີທຳກັບພີ່ນ້ອງ ຟັງຄວາມພະເຈົ້າວ່າພະເຈົ້າຢາກໃຫ້ເຮົາເຮັດຫຍັງ ເປັນແນວໃດເນາະ. ໂອເຄ ຢາກໃຫ້ພວກເຮົາພາກັນສັນລະເສີນພະເຈົ້ານຳກັນສາກ່ອນ ແລ້ວຈັ່ງເຂົ້າມາສູ່ໃນລາຍການເຮົາ. ສະບາຍດີທ່ານອາຈານແສງດາວ ພະເຈົ້າອວຍພອນເດີ. ໂອເຄ ເອົາ ຮ່ວມຟັງເພງນີ້ນຳກັນເນາະ. ຄັນເຮົາຕາມພະອົງໄປ ຄັນເຮົາຕາມພະອົງໄປ ໂດຍສະຫວ່າງໃນຈິດໃຈ ພະອົງໂຜດສະຖິດຢູ່ນຳທຸກຍາມ ຖ້າເຮົາຕິດຕາມຄຳພີ ພະອົງໂຜດລັດສະໝີ ແກ່ທຸກຄົນທີ່ໄດ້ເຊື່ອ ແລະ ຟັງຄວາມ ເຊື່ອ ແລະ ຟັງຄວາມ ບໍ່ມີທາງອື່ນຄວນຕາມ ພະເຢຊູໂຜດໃຫ້ຄວາມສຸກ ແກ່ຜູ້ເຊື່ອ ແລະ ຟັງຄວາມ ບໍ່ມີທຸກເກີດຂຶ້ນໄດ້ ບໍ່ມີມືດໃນຈິດໃຈ ຊຶ່ງມີມາໂດຍນອກພະດຳລັດສ້າງ ເຮົາບໍ່ຢ້ານ ຫຼື ສົງໄສ າບໍ່ໂສກເສົ້າຮ້ອງໄຫ້ ແຕ່ເຮົາຍິນດີເພາະດ້ວຍການເຊື່ອຟັງ ເຊື່ອ ແລະ ຟັງຄວາມ ບໍ່ມີທາງອື່ນຄວນຕາມ. ພຣະເຢຊູໂຜດໃຫ້ຄວາມສຸກແດ່ຜູ້ເຊື່ອ ແລະ ຟັງຄວາມ. ຖ້າເຮົາມີຄວາມລຳບາກ ຫຼືວ່າມີຄວາມທຸກຍາກ ພຣະເຢຊູຊົງໂຜດໃຫ້ພົ້ນມານຮ້າຍ. ຖ້າເຮົາມີຄວາມທຸກຫຼາຍ ເຮົາບໍ່ເສົ້າສະຫຼົດໃຈ ແຕ່ມີພອນຄັນເຮົາເຊື່ອ ແລະ ຟັງຄວາມ ເຊື່ອ ແລະ ຟັງຄວາມ ບໍ່ມີທາງອື່ນຄວນຕາມ. ພຣະເຢຊູໂຜດໃຫ້ຄວາມສຸກແດ່ຜູ້ເຊື່ອ ແລະ ຟັງຄວາມ. ເຮົາຈະຮູ້ຄັກບໍ່ໄດ້ເຖິງຄວາມຮັກພະຜູ້ໄຖ່ ຈົນຖວາຍທຸກສິ່ງແກ່ຜູ້ຊອບທຳ. ຄວາມຮັກທີ່ປາກົດແຈ້ງ ກັບຄວາມສຸກໄດ້ຊົງແບ່ງ ໃຫ້ລູກສິດທີ່ໄດ້ເຊື່ອ ແລະ ຟັງຄວາມ ເຊື່ອ ແລະ ຟັງຄວາມ ບໍ່ມີທາງອື່ນຄວນຕາມ. ພຣະເຢຊູໂຜດໃຫ້ຄວາມສຸກແດ່ຜູ້ເຊື່ອ ແລະ ຟັງຄວາມ. ດ້ວຍຄວາມຮ່ວມໃຈໄດ້ຢູ່ໃກ້ພະບາດພຣະເຢຊູ ຫຼືຈະເດີນທາງກັບພຣະຜູ້ໂຜດນຳ ໄດ້ຮັບໄປຕາມຊົງໃຊ້ ຍິນດີເຮັດຕາມພຣະໄທ ບໍ່ຕ້ອງຢ້ານ ມີແຕ່ເຊື່ອ ແລະ ຟັງຄວາມ ເຊື່ອ ແລະ ຟັງຄວາມ ບໍ່ມີທາງອື່ນຄວນຕາມ. ພຣະເຢຊູໂຜດໃຫ້ຄວາມສຸກແດ່ຜູ້ເຊື່ອ ແລະ ຟັງຄວາມ. ເອເມນເນາະພີ່ນ້ອງເນາະ ເຊື່ອ ແລະ ຟັງຄວາມ ບໍ່ມີທາງອື່ນຄວນຕາມ. ຈື່ໂຕນີ້ເດີ ຄັນບໍ່ຈື່ໂຕໃດກໍໃຫ້ຈື່ໂຕນີ້ ເຊື່ອ ແລະ ຟັງຄວາມ. ຄັກແທ້ໆເດ້ນີ້ເນາະ ລອງເລື້ອຍໆເດີ. ໂອເຄ ພີ່ນ້ອງທີ່ຮັກຂອງພະເຈົ້າ ກ່ຽວກັບເລື່ອງການຮັບໃຊ້ພະເຈົ້າ ຢ່າລືມ ຖ້າຫາກວ່າເຮົາມີຈຸດອ່ອນ ແລ້ວເພິ່ນບອກວ່າເຮົາຕ້ອງຍອມຮັບຮູ້ໃນຕົນເອງວ່າມີຄວາມອ່ອນແອຢູ່ເນາະ ແລະກໍມີຈຸດອ່ອນຢູ່ ມີການຂາດຕົກບົກຜ່ອງ ຫຼືວ່າ ໂອ້ຍ ເຮົານີ້ບໍ່ຮູ້ຈັກເບິດຄູ່ແນວ. ຖ້າຫາກວ່າພີ່ນ້ອງຮັບຮູ້ໂຕນີ້ຫັ້ນນະ ມັນເປັນສິ່ງທີ່ດີ ແລ້ວພີ່ນ້ອງຈຶ່ງປາດຖະໜາຢາກຈະຮຽນຮູ້ໄດ້ບາດນີ້ ແລະ ປາດຖະໜາວ່າມອບອັນນີ້ໃຫ້ກັບອົງພະຜູ້ເປັນເຈົ້າຊົງໃຊ້ຂ້ານ້ອຍເນາະ ແລ້ວພະເຈົ້າຈະໃຊ້. ໃນເມື່ອພະເຈົ້າໃຊ້ແລ້ວ ຢ່າລືມ ລິດອຳນາດຂອງພະເຈົ້າ ພາວເວີຂອງພະເຈົ້າຫັ້ນນະ ຈະເຮັດໃຫ້ຄວາມອ່ອນແອຂອງທ່ານນັ້ນເຂັ້ມແຂງ ສາມາດໃຊ້ໄດ້. ເພາະວ່າພະເຈົ້ານະຊອກໃຊ້ຄົນແບບນັ້ນແລ້ວທີ່ຖ່ອມໃຈລົງ ເພື່ອວ່າຈະໄດ້ໃຫ້ສຳເລັດຜົນຕາມນ້ຳພະໄທຂອງພະອົງເນາະ. ທ່ານຕ້ອງຈິງໃຈຕໍ່ຕົນເອງເດ້ ຄືຍອມຮັບຮູ້ວ່າເຮົານີ້ມີຈຸດອ່ອນແນວໃດນີ້ ເຮົານີ້ບໍ່ໄດ້ແມ່ນ ເຖິງແມ່ນວ່າພີ່ນ້ອງຈະຮຽນໄປຮອດຂັ້ນໃດກໍຢ່າ ຕ້ອງຍອມຮັບຮູ້ວ່າເຮົານີ້ ໂອ້ ຍັງເປັນຄົນທີ່ອ່ອນແອຢູ່ ຍັງເປັນຄົນທີ່ແບບວ່າມີການຂາດຕົກບົກຜ່ອງຢູ່ຫັ້ນນະ. ບໍ່ໄດ້ໝາຍຄວາມວ່າເຮົາເປັນຜູ້ປະເສີດເລີດລ້ຳເບິດ ເຮົາຮູ້ເບິດຄູ່ແນວ ບໍ່ແມ່ນແນວນັ້ນ. ຖ້າຫາກວ່າເຮົາຫາກຮູ້ກ່ຽວກັບເລື່ອງນີ້ ເຮົາຈະເປັນຜູ້ທີ່ຖ່ອມໃຈລົງ ແລະ ພະເຈົ້າຈະໃຊ້ໄດ້. ໂອເຄ ໃຫ້ໃຊ້ເວລາຄົ້ນຫາເບິ່ງເດີວ່າແມ່ນອັນໃດທີ່ເປັນຈຸດອ່ອນ ຈຸດຂາດຕົກບົກຜ່ອງຂອງເຮົາ. ຢ່າສູ່ໄປປິດບັງ ຫຼືວ່າຢ່າສູ່ເຊື່ອງບັງໄວ້ ໃຫ້ໃຊ້ເວລາບັນທຶກລົງຄັກແນ່ ເຊັ່ນວ່າອັນນີ້ເຮົາເຮັດບໍ່ໄດ້ ແຕ່ກໍຢາກເຮັດຢູ່ ຫຍັງຕ່າງໆເນາະ ແລ້ວກໍມັນຊິເປັນການດີຍິ່ງ. ເວົ້າງ່າຍໆ ຄົນໃນສະໄໝກ່ອນ ພວກເພິ່ນກໍຮັບຮູ້ໄດ້ ເຊັ່ນວ່າໂມເຊເນາະ ທັງໆທີ່ເພິ່ນ ຫ້ວຍ ເຄີຍຢູ່ໃນລາຊະວັງ ເຄີຍຮຽນຢູ່ໃນລາຊະວັງພຸ້ນນະ ແຕ່ຜົນສຸດທ້າຍອອກມາເນາະ ປົບໜີອອກມາຫຼັງຈາກທີ່ເພິ່ນຂ້າຄົນອີຢິບແລ້ວເນາະ ວ່າຊັ້ນຊະ ປົບໜີ ປົບຕາຍ ວ່າຊັ້ນຊະເນາະ ມາແລ້ວກໍມາລ້ຽງແກະຢູ່ທີ່ທະເລຊາຍ ກໍຜົນສຸດທ້າຍບັດພະເຈົ້າເອີ້ນໃຊ້ ເພິ່ນວ່າແນວໃດ? ແທນທີ່ເພິ່ນຊິວ່າ ໂອ້ ວິຊາອາຄົມນີ້ຂ້ານ້ອຍກໍໄດ້ຮຽນມາແລ້ວເນາະ ຍຸດ ທະວິທີຫຍັງຕ່າງໆ ກໍໄດ້ຮຽນມາແລ້ວຢູ່ໃນກະສັດພຸ້ນບໍ່? ເພິ່ນວ່າ ຂ້ານ້ອຍເວົ້າບໍ່ເກັ່ງນາ ຂ້ານ້ອຍເວົ້າບໍ່ເປັນນາ ເວົ້າເກີະໆກະໆນາ ຊີ້ ເພິ່ນຮູ້ຈັກໃນຈຸດອ່ອນທີ່ຕົວເອງມີ ຄວາມອ່ອນແອທາງດ້ານນັ້ນ. ກິເດໂອນນີ້ກໍວ່າ ຂ້ານ້ອຍເກີດຢູ່ໃນເຊື້ອສາຍທີ່ວ່າບໍ່ມີຊື່ສຽງອັນໃດນາ ບໍ່ມີຜູ້ໃດເກັ່ງກ້າສາມາດນາ ບໍ່ມີຜູ້ໃດມີຊື່ມີສຽງ. ຄຳເວົ້າຢ່າງໜຶ່ງ ຂ້ານ້ອຍກໍຂີ້ຢ້ານອີກເນາະ ຄັນແມ່ນໄປຟາດເຂົາ ກໍແມ່ນໄປລີ້ຢູ່ ວ່າຈັ່ງຊັ້ນຊະ. ແຕ່ວ່າພະເຈົ້າໃຊ້ໄດ້ ໃນເມື່ອຮັບຮູ້ໃນຄວາມອ່ອນແອຂອງຕົວເອງແບບນັ້ນຫັ້ນນະ. ຫຼືລາງຄົນພວກເຮົາໃນຄູ່ມື້ນີ້ ຂ້ານ້ອຍຮຽນບໍ່ສູງນະ ຮຽນໄປກໍບໍ່ຈົດບໍ່ຈຳຄືຜູ້ອື່ນ ຕັ້ງແຕ່ນ້ອຍກໍບໍ່ມີໂອກາດໄດ້ຮຽນ ຮຽນກະພໍປູໆປາໆ ພໍອ່ານໄດ້ຊື່ໆ ສົມມຸດແນວນັ້ນນະ. ຮຽນບໍ່ໄດ້ມີຢູ່ໃນຂັ້ນສູງ ຮຽນພະຄຳພີກະບໍ່ຈົບຄືໝູ່ ກໍມີແຕ່ແນວນີ້ແຫຼະໄປ ຂ້ານ້ອຍກໍເຊື່ອກໍຮັກຢູ່ ອັນນັ້ນແລ້ວ ພະເຈົ້າຕ້ອງການວ່າເຈົ້າເຊື່ອ ແລະ ຮັກພະອົງຫັ້ນແຫຼ້ວ. ພະເຈົ້າຕ້ອງການໂຕນັ້ນ ແລະ ຍອມຮັບໃນຖານະຕົນເອງວ່າຢູ່ໃນແບບໃດ. ຢ່າລືມແທ້ໆເດີພີ່ນ້ອງ. ລາງຄົນບອກວ່າ ຂ້ານ້ອຍນີ້ເປັນຄົນລະອາຍນະ ບໍ່ກ້າປາກກ້າເວົ້າ ອັນນີ້ເນາະ. ບາງທີພະເຈົ້າອາດຈະໃຊ້ທ່ານ ອາດຈະບໍ່ແມ່ນໃຊ້ໄປປາກໄປເວົ້າ ບາດນີ້ອາດຈະໃຊ້ເຮັດແນວອື່ນຫັ້ນນະ. ຈັ່ງວ່າຢາກໜູນໃຈພີ່ນ້ອງພວກເຮົາ ໃຫ້ບັນທຶກເບິ່ງ ໃຫ້ຈົດເບິ່ງວ່າເຮົານີ້ແມ່ນອ່ອນແອທາງດ້ານໃດ ມີຈຸດອ່ອນທາງດ້ານໃດ ແລະກະອະທິຖານຕໍ່ພະເຈົ້າ ແລ້ວກໍໄປລົມກັບອາຈານຢູ່ໃນໂບດໃນຄຣິສຕະຈັກ. ອາຈານເອີຍ ຂ້ານ້ອຍນີ້ກໍຮັກພະເຈົ້າ ຂ້ານ້ອຍເຊື່ອແທ້ກັບອົງພະຜູ້ເປັນເຈົ້າ ແຕ່ຂ້ານ້ອຍມີຈຸດອ່ອນໃນນີ້ ໃນນີ້ ໃນນີ້ ຂ້ານ້ອຍຊິເຮັດອັນໃດໄດ້ບໍ່? ອັນນີ້ເພິ່ນກໍຄິດເຫັນດອກວ່າ ໂອ້ ເລີ່ມຈາກໂຕນີ້ຊະກ່ອນ ນີ້ເດ້ ໃຫ້ເລີ່ມຈາກໂຕນີ້ຊະກ່ອນ ນີ້ເດ້. ຜູ້ລາງຄົນນະ ລາງເທື່ອພະເຈົ້າບໍ່ທັນໄດ້ເຊື່ອ ບໍ່ທັນໄດ້ເຊື່ອສ່ຳໃດ ເຂົາໄປເວົ້າຂ່າວປະເສີດສູ່ຟັງ ໂອ້ ຂ້ອຍນີ້ກໍຊິໄປຢູ່ດອກ ໂບດ ຄຳໃຫ້ຂ້ອຍສອນ ບໍ່ ຄຳໃຫ້ຂ້ອຍເຮັດຖານະນັ້ນຖານະນີ້ ອັນນັ້ນແຮງແລ້ວ ອັນນັ້ນແຮງໄກ ພະເຈົ້າບໍ່ໃຊ້ຊ້ຳຫັ້ນນະ. ຄັນວ່າພະເຈົ້າເອີ້ນມາຫາ ພະອົງກໍຍັງບໍ່ທັນມາຫາ ຢາກໄປມີຖານະຊື່ໆ. ພີ່ນ້ອງທີ່ຮັກຂອງພະເຈົ້າ ຖ້າຫາກວ່າພີ່ນ້ອງເຊື່ອວາງໃຈໃນອົງພະຜູ້ເປັນເຈົ້າ ພະເຈົ້າໃຊ້ເຮົາໄດ້ ເພາະວ່າພະອົງມີພະປະສົງຢ່າງນັ້ນຢູ່ແລ້ວເນາະ. ໂອເຄ ອັນທຳອິດທີ່ສຸດກໍແມ່ນແນວນັ້ນແຫຼະ ຕ້ອງຮູ້ຈັກວ່າເຮົາເອງນະແມ່ນໃຜ ແລະ ພະເຈົ້າແມ່ນໃຜໃດ. ເຮົາຕ້ອງຮູ້ຈັກໃນນີ້. ເຮົາຊິເບິ່ງຍົກຕົວຢ່າງເນາະ ທ່ານເປໂຕນີ້ ເພິ່ນໄດ້ຍອມຮັບຮູ້ໃນຖານະຄວາມເປັນພະເຈົ້າຂອງອົງພະເຢຊູຄຣິດ. ເບິ່ງເດີ ຢູ່ໃນມັດທາຍບົດທີ 16 ຂໍ້ທີ 13 ຫາ 16 ຂ້າພະເຈົ້າຊິອ່ານສູ່ພີ່ນ້ອງຟັງ. ບັດນີ້ເມື່ອພະເຢຊູສະເດັດເຂົ້າໃນເຂດເມືອງກາຍຊາເຣຍຟີລິບປອຍນັ້ນ, ພະອົງໄດ້ຊົງຖາມສາວົກຂອງພະອົງວ່າ, ຝູງຄົນເວົ້າກັນວ່າບຸດມະນຸດແມ່ນໃຜກັນແທ້? ເດ້ ເພິ່ນຖາມເນາະ, ຄົນທັງຫຼາຍນະ ເຂົາເຈົ້າເວົ້າກ່ຽວກັບເຮົາ ເພິ່ນວ່າເຮົາແມ່ນໃຜ? ແນ່ ໂອເຄ. ແລ້ວກໍພວກເພິ່ນກໍທູນຕໍ່ວ່າເນາະ, ຜູ້ບາງຄົນກໍວ່າແນວນີ້ໄດ໋ ວ່າທ່ານອາຈານນະເປັນໂຍຮັນບັບຕິສໂຕ, ລາງຄົນກໍວ່າເປັນຜູ້ປະກາດພະທຳເອລີຢາ, ແຕ່ຄົນອື່ນອີກພັດເວົ້າວ່າເປັນເຢເຣມີຢາ ຫຼືລາງຄົນບອກວ່າເພິ່ນເປັນຜູ້ໜຶ່ງໃນບັນດາຜູ້ປະກາດພະທຳ. ແລ້ວພະອົງກໍເລີຍຫັນມາຖາມພວກເຫຼົ່າອັກສາວົກ, ຊັ້ນພວກທ່ານເດ? ພວກທ່ານວ່າເຮົາແມ່ນໃຜ? ໂຕນີ້ເຊັ່ນດຽວກັນເດີ. ໃນເມື່ອເຮົາເຊື່ອໃນອົງພະຜູ້ເປັນເຈົ້າ, ຢ່າລືມແທ້ໆ, ໂຕນີ້ແຫຼະແມ່ນຈຸດໃຈກາງແທ້ໆເດ້. ແລະ ເຮົາຊິໃຫ້ຄຳຕອບເໝືອນດັ່ງທີ່ເປໂຕຕອບ. ຊີໂມນເປໂຕໄດ້ຕອບວ່າ, ທ່ານແມ່ນພະຄຣິດ, ພະບຸດຂອງພະເຈົ້າຜູ້ຊົງພະຊົນຢູ່. ຖ້າແມ່ນເວົ້າໃຫ້ກັບຄົນລາວເຮົາຟັງ, ທ່ານແມ່ນພະເມສຊິອາ, ທ່ານແມ່ນພະເມດໄຕ, ທ່ານແມ່ນພະຜູ້ໂຜດໃຫ້ພົ້ນຂອງໂລກ, ພະບຸດຂອງພະເຈົ້າ ຜູ້ຊົງສະເດັດມາຮ່ວມຊາດມະນຸດເພື່ອໄຖ່ມະນຸດ. ໂອ້ ພະເຢຊູ, ພະອົງຊົງເປັນພະເຈົ້າ, ພະຜູ້ໂຜດໃຫ້ພົ້ນ. ນີ້ເດ້ ເປໂຕໄດ້ຍອມຮັບຮູ້ໃນນີ້. ພະເຢຊູຈຶ່ງໄດ້ຊົງກ່າວຕອບເພິ່ນວ່າ, ຊີໂມນ ບາລະໂຍນາເອີຍ, ຄວາມສຸກເປັນຂອງເຈົ້າ, ເພາະວ່າບໍ່ແມ່ນມະນຸດທີ່ໄດ້ສະແດງຄຳນີ້ແກ່ທ່ານ, ແຕ່ແມ່ນພະບິດາຂອງເຮົາຜູ້ຊົງສະຖິດໃນຟ້າສະຫວັນ ໄດ້ເປີດເຜີຍໃຫ້ທ່ານຮູ້. ຄັນຊິເວົ້າຢ່າງໜຶ່ງ, ການຮັບຮູ້ອັນນີ້ກໍບໍ່ແມ່ນຄວາມສະຫຼາດຂອງແຄ້ວຂອງເຮົາຊ້ຳ, ແລະ ແມ່ນພະເຈົ້າເອງຊົງເປັນຜູ້ແຈ້ງຄວາມອັນນີ້ໃຫ້ຊີວິດຈິດໃຈເຮົາ, ໃຫ້ຖ່ອມໃຈລົງ ແລະ ຮັບຮູ້ວ່າພະເຢຊູແມ່ນໃຜກັນແທ້. ຄັນຜູ້ໃດຍັງປະຕິເສດພະອົງຫັ້ນນະ, ແມ່ນພີ່ນ້ອງຍັງອາໄສຄວາມຮູ້ຄວາມຫຼັກຕົນເອງ, ຍັງໃຫ້ວິນຍານຮ້າຍປິດຫູບັງຕາພີ່ນ້ອງໄວ້ຢູ່. ພີ່ນ້ອງຈຶ່ງບໍ່ເຂົ້າໃຈ ແລະ ບໍ່ຮູ້. ພີ່ນ້ອງຈຶ່ງບອກວ່າ, ໂອ້ ເພິ່ນເປັນຄູສອນທີ່ດີ, ເພິ່ນເປັນຜູ້ນຳສາສະໜາ, ໂອ້ ເພິ່ນມີສາວົກຫຼາຍ, ເພິ່ນເປັນຄົນດີ ເປັນຜູ້ປະກາດພະທຳ ໃນລັກສະນະແບບນັ້ນ. ແຕ່ຖ້າຫາກວ່າພີ່ນ້ອງຖ່ອມໃຈລົງເນາະ ເປີດຈິດໃຈນີ້ໃຫ້ອົງພະວິນຍານບໍລິສຸດໄດ້ແຈ້ງສ່ອງແສງສະຫວ່າງອັນນີ້ໃຫ້ທ່ານ ແລ້ວທ່ານຈະຮູ້ແຈ້ງເຫັນຈິງວ່າພະເຢຊູນີ້ບໍ່ແມ່ນມະນຸດທຳມະດາ ແລະ ແມ່ນພະເຈົ້າຊົງສະເດັດມາຮ່ວມຊາດມະນຸດ ແມ່ນພະຜູ້ໂຜດໃຫ້ພົ້ນມະນຸດທັງປວງ. ພີ່ນ້ອງທີ່ຮັກຂອງພະເຈົ້າ, ພະອົງຊົງເປັນຜູ້ໂຜດມະນຸດພວກເຮົາເດີ. ຊອກທາງອື່ນບໍ່ໄດ້ເດ້, ຊອກໄປກໍບໍ່ພົບ. ຈັ່ງຊັ້ນຂ້າພະເຈົ້າຈຶ່ງຢາກໜູນໃຈພີ່ນ້ອງພວກເຮົາ ແລະ ກັບບັນດາລູກຫຼານທັງຫຼາຍເນາະ. ໂອເຄ ເຮົາມາເບິ່ງອີກ ອັນທີສອງ, ອັນທີສອງນີ້ ແມ່ນແຕ່ທ່ານໂປໂລກໍຍັງຍອມຮັບຮູ້ ຟັງຄັກໆ ໃນຄວາມເປັນມະນຸດຂອງຕົນເອງ. ພວກເຮົາກໍຈະຕ້ອງໄດ້ຮັບຮູ້ແນວນັ້ນໄດ໋. ເຖິງແມ່ນວ່າພະເຈົ້າຈະປະທານຄວາມສາມາດໃຫ້ເຮົາພິເສດພິໂສຢ່າງໃດກໍຕາມ, ຊິອະທິຖານຂັບໄລ່ຜີຮ້າຍບໍ, ອະທິຖານປິ່ນປົວຄົນຫາຍເຊົາຈາກພະຍາດໂລຄາບໍ ຫຍັງຕ່າງໆ ແລະ ເກີດຜົນ ສົມມຸດນະ. ແຕ່ຢ່າລືມ ອັນນັ້ນແມ່ນພະເຈົ້າຊົງກະທຳ, ເຮົາເປັນພຽງແຕ່ເຄື່ອງມື. ແລະ ທ່ານໂປໂລນີ້ ເພິ່ນເປັນແບບຢ່າງທີ່ດີ, ເຊິ່ງຂ້າພະເຈົ້າຊິອ່ານພີ່ນ້ອງຟັງ ກິດຈະການບົດທີ 14 ເນາະ ຂໍ້ທີ 8 ຫາ 18. ເຫດການເປັນແນວນີ້ພີ່ນ້ອງ, ໂອເຄ. ທີ່ເມືອງລິສະທານັ້ນ ມີຊາຍຜູ້ໜຶ່ງນັ່ງຢູ່ ໃຊ້ຕີນບໍ່ໄດ້, ເປັນຄົນພິການຕັ້ງແຕ່ມື້ເກີດມາ ແລະ ບໍ່ໄດ້ຍ່າງຈັກເທື່ອ. ຊາຍຜູ້ນີ້ກໍຟັງໂປໂລເວົ້າຢູ່. ເມື່ອໂປໂລເພັ່ງເບິ່ງ ກໍເຫັນຄົນນັ້ນມີຄວາມເຊື່ອພໍຈະດີພະຍາດໄດ້, ຈຶ່ງຮ້ອງສັ່ງດ້ວຍສຽງອັນດັງວ່າ, ຈົ່ງລຸກຢືນຂຶ້ນຊື່. ຄົນເປຍນັ້ນກໍກະໂດດຂຶ້ນ ແລະ ຍ່າງໄປມາ. ເມື່ອຝູງຊົນໄດ້ເຫັນເຫດການທີ່ໂປໂລໄດ້ເຮັດນັ້ນ, ກໍພາກັນຮ້ອງຂຶ້ນເປັນພາສາກາໂອເນຍວ່າ, ພວກພະໄດ້ແປງກາຍມາເປັນມະນຸດລົງມາຫາພວກເຮົາແລ້ວ. ນີ້ເດ້ ພວກເຂົາເຈົ້າຄິດແນວນັ້ນ, ຄິດວ່າທ່ານໂປໂລນີ້ແມ່ນພະຂອງພວກເພິ່ນໄດ້ແປງກາຍມາເປັນມະນຸດເນາະ, ມີລິດທານຸພາບ. ພວກເຂົາຈຶ່ງໄດ້ເອີ້ນບາລານາບານັ້ນວ່າພະສູດ ແລະ ເອີ້ນໂປໂລນັ້ນວ່າພະເຮຣເມ, ເພາະວ່າເພິ່ນເປັນຫົວໜ້າໃນການເວົ້າເນາະ. ວິຫານຂອງພະສູດກໍຕັ້ງຢູ່ໜ້ານອກເມືອງ. ສ່ວນປະໂລຫິດຂອງພະສູດນັ້ນ, ຟັງຄັກໆໄດ໋ໃນທີ່ນີ້, ໄດ້ຈູງງົວເຖິກເນາະ ແລ້ວກໍຖືພວງດອກໄມ້ມາເຖິງປະຕູເມືອງ ພ້ອມດ້ວຍຝູງຊົນ ໝາຍໃຈວ່າຈະຖວາຍເຄື່ອງບູຊາ. ແຕ່ເມື່ອພວກອັກຄະສາວົກບາລານາບາກັບໂປໂລໄດ້ຍິນດັ່ງນັ້ນ, ຈຶ່ງຈີກເສື້ອຜ້າຂອງຕົນເອງເສຍ ແລະ ແລ່ນເຂົ້າໄປທ່າມກາງປວງຊົນ, ກໍເລີຍຮ້ອງຂຶ້ນວ່າ ໃນນີ້ຢູ່ໃນຂໍ້ທີ 15 ຟັງຄັກ, ທ່ານທັງຫຼາຍເອີຍ, ເຫດສັນໃດພວກທ່ານຈຶ່ງເຮັດສິ່ງເຫຼົ່ານີ້? ພວກເຮົາທັງສອງນັ້ນກໍເປັນມະນຸດທຳມະດາຢ່າງດຽວກັນກັບພວກທ່ານ ແລະ ມາປະກາດຂ່າວປະເສີດໃຫ້ແກ່ພວກທ່ານ, ເພື່ອວ່າພວກທ່ານຈະໄດ້ຫັນໜີຈາກສິ່ງທີ່ບໍ່ມີປະໂຫຍດເຫຼົ່ານີ້, ຄືເພື່ອໃຫ້ຫັນກັບຄືນຫາພະເຈົ້າຜູ້ຊົງພະຊົນຢູ່, ຜູ້ຊົງສ້າງຟ້າສະຫວັນ, ແຜ່ນດິນໂລກ, ນ້ຳທະເລ ແລະ ສັບທຸກສິ່ງທີ່ຢູ່ໃນນັ້ນ. ພີ່ນ້ອງທີ່ຮັກຂອງພະເຈົ້າ, ອັນນີ້ຄວນເປັນບົດຮຽນໃຫ້ກັບພວກເຮົາເດີ, ກັບພີ່ນ້ອງລູກຫຼານທັງຫຼາຍທີ່ຍັງບໍ່ທັນໄດ້ເຊື່ອ. ຟັງຄັກໆ ຄຳເວົ້າຂອງທ່ານໂປໂລໃນທີ່ນີ້. ພີ່ນ້ອງເອີຍ, ເຖິງວ່າພວກເຮົາເຮັດສິ່ງເຫຼົ່ານີ້ໄດ້, ແຕ່ວ່າບໍ່ແມ່ນດ້ວຍລິດອຳນາດຂອງພວກເຮົາເອງໃດ໋. ພວກເຮົາເປັນພຽງແຕ່ເຄື່ອງມືທີ່ພະເຈົ້າໃຊ້ເທົ່ານັ້ນ. ຜູ້ທີ່ປິ່ນປົວແທ້ໆ, ຜູ້ທີ່ເອົາຊີວິດໃຫ້ແທ້ໆ, ຜູ້ທີ່ເກັ່ງກ້າສາມາດແທ້ໆ ແລະ ແມ່ນພະເຈົ້າພຸ້ນ. ພວກເຮົາໄດ້ເປັນພຽງແຕ່ເຄື່ອງມື. ພະເຈົ້າໃຫ້ພວກເຮົານະມາບອກຂ່າວດີ, ນັ້ນກໍຄືເລື່ອງຂອງພະຜູ້ໄຖ່ສູ່ພວກທ່ານຟັງ, ເພື່ອພວກທ່ານຈະໄດ້ເຊື່ອພະອົງ ແລະ ເພື່ອພວກທ່ານຈະໄດ້ຫັນໜີຈາກສິ່ງທີ່ບໍ່ມີປະໂຫຍດເຫຼົ່ານີ້. ລາວວ່າ ເວົ້າງ່າຍໆ ສິ່ງທີ່ພວກເຮົາເຄີຍເຮັດຜ່ານມາ ພີ່ນ້ອງເອີຍ, ເຄີຍເຮັດນຳຜີນຳສາງ, ເຄີຍເຮັດນຳພາມ, ຜູກຄໍຕໍ່ແຂນ, ເຄີຍເອີ້ນຂວັນ 32 ເອີ້ນຂວັນນັ້ນຂວັນນີ້ຫຍັງຕ່າງໆ, ເຄີຍເຮັດບຸນສິນກິນທານຫຍັງຕ່າງໆຫັ້ນນະ. ພີ່ນ້ອງ, ໃນເມື່ອເຮົາຖາມກັນແລ້ວ ຊິໄປຮອດໃສ? ເຮົາກໍຮອດບໍ່ຮູ້ຊ້ຳ, ກໍມີແຕ່ວ່າເອົາຕາມເວນຕາມກຳ, ເພາະວ່າສິ່ງເຫຼົ່ານັ້ນຫັ້ນນະ ໃນທີ່ນີ້ ໂດຍທີ່ອີງໃສ່ໃນພະທຳຂໍ້ນີ້ ເພິ່ນບອກວ່າຢາກໃຫ້ຫັນໜີຈາກສິ່ງເຫຼົ່ານີ້ທີ່ບໍ່ເປັນປະໂຫຍດອັນໃດ. ເຮົາເຮັດງົມມາຊື່ໆ ນຳພໍ່ນຳແມ່ທີ່ພາເຮັດຊື່ໆ ໂດຍບໍ່ຮູ້ຈັກຕົ້ນປາຍສາເຫດ, ບໍ່ຮູ້ຈັກວ່າຜົນຮັບຈະເປັນແນວໃດ. ທ່ານໂປໂລ ຄຳເວົ້າຂອງເພິ່ນໃນຕອນນີ້ກໍແມ່ນຖືກເປັນຄຳສອນມາເຖິງພວກເຮົາຢູ່ໃນຍຸກນີ້ຄືກັນ ທີ່ພວກເຮົາຍັງຫຼົງຢູ່. ຈົ່ງຫັນໜີຊະຈາກສິ່ງເຫຼົ່ານັ້ນ ແລ້ວຫັນໜ້າຄືນຫາພະເຈົ້າເນາະ. ຮັບຮູ້ ຜູ້ຮັບໃຊ້ພະເຈົ້າເອີຍ, ຈົ່ງຮັບຮູ້ວ່າພວກເຮົານີ້ແມ່ນເປັນມະນຸດທຳມະດາເນາະ. ຈັ່ງຊັ້ນຂ້າພະເຈົ້າຈຶ່ງຢາກເຕືອນພີ່ນ້ອງ ເຖິງເວລາເຮົາຈະເຮັດໄດ້ດີປານໃດ ຫຍັງຕ່າງໆກໍຕາມ ເກັ່ງປານໃດກໍຢ່າ ເຮົາແມ່ນມະນຸດ ພະອົງແມ່ນພະເຈົ້າ. ຕ້ອງຮູ້ຈັກວ່າພະອົງແມ່ນໃຜ ເຮົາແມ່ນໃຜເດ້. ໃນເມື່ອເຮົາຮູ້ຈັກຄັກແນ່ແລ້ວແນວນີ້ ເຮົາຈຶ່ງຈະປາດຖະໜາສະແຫວງຫາພະອົງ ແລ້ວຈະປາດຖະໜາເຊື່ອວາງໃຈ ແລະ ຮັບໃຊ້ພະອົງ. ຄົນສ່ວນຫຼາຍມັກລືມໄປວ່າ ມະນຸດເຮົານີ້ແມ່ນເປັນມະນຸດທຳມະດາເນາະ, ແຕ່ຄວາມຈິງແລ້ວເຮົາບໍ່ໄດ້ເປັນຜູ້ວິເສດວິໂສອັນໃດເລີຍ, ເປັນທຳມະດາຄືກັບຜູ້ອື່ນ. ເຮົານີ້ມີຈຸດອ່ອນ, ມີຄວາມອ່ອນແອໃນເນື້ອກາຍຂອງເຮົານີ້. ຖ້າວ່າເຮົາຍອມສາລະພາບຮັບຄວາມຈິງອັນນີ້ຫັ້ນນະ, ເຮົາຈະສາມາດເຂົ້າມາຫາພະອົງ, ເຂົ້າມາເຖິງພະອົງ ແລ້ວກໍຮັບໃຊ້ພະອົງ. ຂ້າພະເຈົ້າຈຶ່ງຢາກໜູນໃຈພີ່ນ້ອງພວກເຮົາເດີ ກ່ຽວກັບເລື່ອງນີ້ເດີ. ຖ້າເຮົາຢາກຮັບໃຊ້ພະອົງເຈົ້າ, ຈະຕ້ອງໄດ້ຖ່ອມໃຈລົງແຫຼະ. ໜຶ່ງ, ໃນເມື່ອຖ່ອມໃຈລົງແລ້ວ, ພະເຈົ້າຈະປະທານປັນຍາໃຫ້ໄດ້ເຂົ້າໃຈເຖິງພະອົງ ແລະ ປາດຖະໜາຢາກເຊື່ອວາງໃຈໃນພະອົງ. ຄືຂ້າພະເຈົ້າຕັ້ງແຕ່ກີ້ໃຈແຂງກະດ້າງເດ້. ຍ້ອນຄືແນວນັ້ນ ພະເຈົ້າຈຶ່ງເອົາອອກໜີສາຈາກບ້ານເກີດເມືອງນອນ, ເປັນອົບພະຍົບ, ບໍ່ມີທີ່ດິນ, ບໍ່ມີຄອບຄົວແລ້ວ, ຈຶ່ງມີຄວາມປາດຖະໜາ, ໂອ້ ຊິໄປເພິ່ງໃຜຈັ່ງຊັ້ນ? ບໍ່ເຄີຍຮູ້ຈັກພະເຈົ້າຈັກເທື່ອ. ໂອ້ ຢາກຮູ້ຈັກເດ້ ເພິ່ນແມ່ນໃຜ? ເປັນຫຍັງເຮົາຈຶ່ງວ່າກຽດຊັງເພິ່ນແທ້, ແລ່ນໜີຈາກເພິ່ນແທ້? ຜົນສຸດທ້າຍໄດ້ໄປສຶກສາ ແລະ ຮູ້ຈັກ, ໂອ້ ພະເຈົ້າເປີດຊີວິດຈິດໃຈ ແລະ ມອບຊີວິດໃຫ້ກັບຂ້າພະເຈົ້າ. ອາທິດທີສອງອອກໄປກໍ ໂອ້ ຕ້ອນຮັບເລີຍ, ເຊື່ອຕັ້ງແຕ່ມື້ນັ້ນເປັນຕົ້ນມາ. ພີ່ນ້ອງທີ່ຮັກຂອງພະເຈົ້າ, ພະເຈົ້າຊອກທຸກວິທີທາງເພື່ອເຮົາຈະໄດ້ຮູ້ຈັກກັບພະອົງ. ໃນເມື່ອຮູ້ຈັກກັບພະອົງແລ້ວ, ຍັງສືບຕໍ່ຖ່ອມໃຈໃນການຮັບໃຊ້. ຖ້າວ່າຜູ້ໃດມີຈິດໃຈຈອງຫອງ, ເຖິງວ່າຮັບໃຊ້ຢູ່ກໍຢ່າເດີ, ແລະ ຜູ້ນັ້ນຈະຮັບໃຊ້ບໍ່ແມ່ນເພື່ອຖວາຍກຽດໃຫ້ກັບພະເຈົ້າ ແລະ ແມ່ນເພື່ອໃຫ້ຄົນຍ້ອງຍໍຕົນເອງຊື່ໆ. ອັນນັ້ນແມ່ນກັນດານຫຼາຍ. ສະແດງວ່າຮັບໃຊ້ເພື່ອຢາກໄດ້ໜ້າ, ບໍ່ແມ່ນຮັບໃຊ້ພະເຈົ້າຫັ້ນນະ. ຜູ້ທີ່ຮັບໃຊ້ພະເຈົ້າຈະໄດ້ຖ່ອມໃຈລົງ, ຈະຕ້ອງໄດ້ເພິ່ງພະເຈົ້າເນາະ, ຮຽນຮູ້ຖ່ອມໃຈ. ຈັ່ງຊັ້ນຂ້າພະເຈົ້າຈຶ່ງຢາກໜູນໃຈພີ່ນ້ອງພວກເຮົາເນາະ, ຊິແມ່ນຢູ່ໃນຖານະໃດກໍຕາມ, ຈົ່ງພາກັນຖ່ອມໃຈລົງ ແລ້ວກໍຮັບຮູ້ໃນຄວາມອ່ອນແອໃນຖານະທີ່ເຮົາເປັນມະນຸດ. ໂອເຄ. ຈັ່ງຊັ້ນ ເຖິງວ່າທ່ານຈະຢູ່ໃນຖານະໃດກໍຢ່າເດີ, ຟັງຄັກໆໃນທີ່ນີ້, ໃນເມື່ອທ່ານເຊື່ອວາງໃຈໃນອົງພະເຢຊູຄຣິດແລ້ວນະ, ພະຄຸນຂອງພະອົງນະ ທີ່ຢູ່ນຳເຮົາ ທີ່ພະເຈົ້າປະທານໃຫ້ນະ ແລະ ແມ່ນພຽງພໍແລ້ວສຳລັບເຮົາ. ບໍ່ຕ້ອງບຸກບືນວ່າຢາກເປັນຄືຜູ້ນີ້, ຢາກເປັນຄືຜູ້ນັ້ນ, ບໍ່. ຈົ່ງເປັນຕົນເອງຕາມທີ່ພະເຈົ້າໄດ້ຊົງສ້າງເຮົາມາ ແລະ ຮັບໃຊ້ຕາມຖານະ ແລະ ຄວາມສາມາດທີ່ພະເຈົ້າຊົງປະທານໃຫ້. ຈົ່ງຍອມຮັບຮູ້ຈຸດອ່ອນຢູ່ໃນຊີວິດ ແລະ ອຸທິດຊີວິດນີ້ຮັບໃຊ້ພະອົງດ້ວຍຄວາມພໍໃຈ, ດ້ວຍຄວາມຊົມຊື່ນຍິນດີ ຕາມຄວາມສາມາດທີ່ພະເຈົ້າຊົງປະທານໃຫ້ ແລະ ຊົງນຳພາເຮົາ. ສິ່ງສຳຄັນນັ້ນກໍຄືຈົ່ງສ້າງສັນຕິສຸກ, ຢ່າຄິດແບ່ງແຍກ, ຢ່າເຮັດສິ່ງໃດທີ່ເປັນການແຕກແຍກ, ຊິແມ່ນການເວົ້າຈາ, ການກະທຳບໍ, ຫຍັງຕ່າງໆກໍຢ່າ, ການຊຸບຊິບຫຍັງຕ່າງໆ, ຢ່າສູ່ເຮັດໃຫ້ເກີດຄວາມແຕກແຍກຢູ່ໃນກຸ່ມ ແລະ ບ່ອນໃດທີ່ພີ່ນ້ອງໄປ. ເພາະວ່າຄວາມເປັນນ້ຳໜຶ່ງໃຈດຽວກັນນີ້ແມ່ນພະເຈົ້າຊົງປະທານໃຫ້ເຮົາແລ້ວ. ໜ້າທີ່ຂອງເຮົານັ້ນກໍຄືຮັກສາຄວາມເປັນນ້ຳໜຶ່ງໃຈດຽວກັນ, ແລະ ແມ່ນຢູ່ໃກ້ຢູ່ໄກກໍຕາມ. ເອແມນ. ຂອບຄຸນສັນເສີນພະເຈົ້າ. ສະບາຍດີທ່ານອາຈານສຳລານ. ພວກເຮົາທາງພີ້ກໍແມ່ນຕິດຕາມອາຈານເປັນປະຈຳເດີ, ລາງເທື່ອກໍບໍ່ໄດ້ເບິ່ງສົດ, ລາງເທື່ອກໍໄດ້ເບິ່ງຍ້ອນຄືນຫຼັງ, ແຕ່ວ່າມ່ວນຫຼາຍ, ມ່ວນຫຼາຍ. ອອນຊອນ ຂອບຄຸນສັນເສີນພະເຈົ້າ, ຄິດຮອດພີ່ນ້ອງທຸກໆຄົນເດີ, ຖາມສະບາຍດີພີ່ນ້ອງໃຫ້ແດ່ເດີອາຈານເດີ. ໂອເຄ, ຢາກໜູນໃຈພີ່ນ້ອງພວກເຮົາເນາະ ໃນຕອນທ້າຍນີ້, ຈັ່ງຊັ້ນຢ່າລືມແທ້ໆ, ຖ່ອມໃຈລົງ. ມີຈິດໃຈອ່ອນນ້ອມຖ່ອມລົງ, ຮັບໃຊ້ພະເຈົ້າ, ຊົມຊື່ນເບີກບານ, ໄປໃສຢູ່ໃສກໍຢ່າ, ໃຫ້ຮັກສາຄວາມເປັນນ້ຳໜຶ່ງໃຈດຽວກັນ, ຮັບຜິດຊອບເນາະ ໃນຄວາມຜິດພາດທີ່ເຮົາມີ. ຖ້າວ່າຜິດພາດກໍສາລະພາບ ແລ້ວກໍແກ້ໄຂບັນຫາ. ບໍ່ມີຜູ້ໃດຈະເອົາຜິດເອົາແມ່ນແບບວ່າຢາກໃສ່ໂທດຫຍັງຕ່າງໆເຮົາດອກ, ບໍ່. ແຕ່ແມ່ນໃນເມື່ອເຮົາຮັບຮູ້ແລ້ວ ເຮົາກໍມີການປ່ຽນແປງເນາະ ເພື່ອຕົນເອງຈະໄດ້ຈະເລີນ ແລະ ຜູ້ອື່ນກໍຈະໄວ້ໃຈໄດ້ເນາະ ແລະກະການຮັບໃຊ້ຈະໄດ້ເກີດຜົນດີ. ເອແມນ. ຂອບຄຸນສັນເສີນພະເຈົ້າ. ເອົ້າ ຂໍໃຫ້ພະເຈົ້າໄດ້ຄຸ້ມຄອງປົກປ້ອງຮັກສາຢູ່ໃນພະຄຸນ ແລະ ຄວາມຮັກຂອງພະອົງ ແລະກະຂໍໃຫ້ພະອົງໄດ້ຊົງອວຍພອນໃຫ້ພວກເຮົາໄດ້ພົບກັນອີກຕາມນ້ຳພະໄທພະອົງ. ເອແມນ. ສະບາຍດີ.